ໄດ້ເຮັດສວນບໍ່? ກິນບໍ່? ພຸ້ນນະ ຢູ່ບ້ານບໍ່? ຄິດວ່າເຮັດສວນສາລອກສາລີ ຊິໄປເສຍຫຍ້າຊ່ວຍ ອີກແລ້ວ ໂດຍ ຊິເວົ້າຢອກເຮັດຫຍັງ ເວົ້າອີ່ຫຼີນີ້ລະ ໄປອີ່ຫຼີໂລດ. ບໍ່ໄດ້ເຮັດສວນຫຍັງເລີຍ. ລ້ຽງໄກ່ຢູ່ເນາະ. ເຮົາໄປກິນຢ່າງດຽວ. ເສັດ ໄປກິນໄກ່ເພິ່ນຢ່າງດຽວ. ເຮັດປູນາຢູ່ເຮືອນເນາະ. ໂດຍ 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 ເປັນອັນໃດ? ກິນ ມັນຍັງອ່ອນເບິດຫວານີ້? ອ່ອນເບິດ ອ່ອນເບິດແລ້ວ ເຫຼືອແຕ່ແກ່. ເປອອກມາບໍ່ໄດ້ແກ່ເນາະ. ເປເອົາເດ້ ໂດນ. ນີ້ໆໆ ບໍ່ສຸກນີ້ແບບຊີ້ບໍ່? ຕ້ອງເອົາຂຽວໆ. ໂຕຂຽວໆ ໂຕອວບໆເດ້. ເອົາໂລໜຶ່ງຫວາ? ເອົາໂລໜຶ່ງ ໂຕນີ້. ໝາກແຕງ 1 ກິໂລເນາະ ພໍບໍ່? ຊິພໍບໍ່ພໍນີ້ເດີ. ເອົາ ອັນນັບໄປກ່ອນ 5,000 ເອົາ ເອົາ ບໍ່ສຸກຈັບໜຶ່ງ. 115 2 ໂລກໍ 30 ບໍ່ໄດ້. 2 ໂລ 20 ຂີດ. ເອົາ ເດ້ ບໍ່ສຸກມີອີກ 1,000 ບໍ່? ດຽວເດີ ດຽວຫາອີກກ່ອນ. ເອົາ 4,000 ຍັງອີກ 1,000 ເຫັນບໍ່? ນີ້ເດ້ ເງິນນີ້ແມ່ນອີກບໍ່ນີ້? ແມ່ນ ມັນຫຼຸດເອົາເມື່ອກີ້ນີ້. ແມ່ນນະ. ໂອ້ຍ ແມ່ນ ແມ່ນ ຖືກແລ້ວ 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 ພໍດີ ເນາະ ເປັນ 15 ແລ້ວເດ້. ໂອເຄ ພໍດີ. ໂອ້ ໂອ້ ຂອບໃຈ ລົດບ່າວສຸກໄປແລ້ວ. ໂອ້ຍ ມາຕັ້ງໝ່ອງມັນແທ້. ໂອ້ ດິນຫຼຸບເນາະ. ພີ່ນ້ອງ ຕອນນີ້ບ່າວສຸກຢູ່ບ້ານປຸງປ່າຕາມ ພີ່ນ້ອງ ຫາກໍຊື້ໝາກແຕງ ກຽມຈະໄປຕຳ. ອໍ ດິນລົ້ມເວີຍ ຄືວ່າຈອດຂ້າງໃນແລ້ວມັນຫຼຸບລົງໄປ ພີ່ນ້ອງ. ອັນນີ້ແມ່ນໝາກໂມ ພີ່ນ້ອງ ຊື້ຢູ່ບ້ານປຸງ ພີ່ນ້ອງ. ໄປ ພີ່ນ້ອງ ດຽວກຽມອອກເດີນທາງໄປບ້ານປຸງຕໍ່ ພີ່ນ້ອງ. ຕອນນີ້ບ່າວສຸກມີແຜນເດີນທາງໄປເມືອງໄຊຈຳພອນນັ້ນເອງ ພີ່ນ້ອງ ແຕ່ວ່າໃນລະຫວ່າງທາງກະໄປແວ່ບ້ານປຸງກ່ອນ ພີ່ນ້ອງ. ໄປ. ຈອດໄວ້ລົດລົ້ມ. ພີ່ນ້ອງ ຕອນນີ້ກໍມາຮອດບ້ານປຸງປ່າຕາມແລ້ວເນາະ. ຈ້າເອ ເອື້ອຍປູນາຢູ່ບໍ່? ເອື້ອຍປູບໍ່ຢູ່. ພີ່ນ້ອງມາຮອດແລ້ວ ເຮືອນນ້ອງປູນາ ມາແວ່ເຮືອນນ້ອງປູນາກັບເພິ່ນ. ແວະພາບ່າວສຸກມາຫານ້ອງປູນາອີກໜ້ອຍໜຶ່ງກ່ອນ ມາສົ່ງເສີມການສຶກສາ. ໂດຍ ເພິ່ນກຳລັງເຮັດເຮືອນໃໝ່ເນາະ. ເພິ່ນກຽມເຮັດເຮືອນໃໝ່ພີ່ນ້ອງ. ເພິ່ນຢູ່ບໍ່? ໄປພີ່ນ້ອງ ຂໍອະນຸຍາດເຂົ້າເບິ່ງເຮືອນນ້ອງປູນາພີ່ນ້ອງ. ເພິ່ນຢູ່ບໍ່? ເພິ່ນຢູ່ບໍ່? ສະບາຍດີ ສະບາຍດີ. ເອົ້າ ບໍ່ທັນເຫັນຄົນ. ສະບາຍດີ. ໂອ້ ຍັງບໍ່ທັນລຸກ. ສະບາຍດີ. ໂອ້ ຂໍເຂົ້າເຮືອນເລີຍ. ສະບາຍດີ. ພໍດີກຽມໄປພຸ້ນລະມາແວ່ໜ້ອຍໜຶ່ງ ແວ່ນີ້ໜ້ອຍໜຶ່ງ. ເພິ່ນຢູ່ຢູ່ເນາະ. ອັນນ້ອງປູນາ ມາເຊີໄພເດ້. ຢູ່ບໍ່ຢູ່ລະມາເຊີໄພ. ກຳລັງເຮັດອະໄລຢູ່ເອື້ອຍ? ກຳລັງເຮັດອະໄລຢູ່? ໂອ້ ເອົາລູກນອນຢາເມື່ອກີ້ນີ້. ເອົາ ຫາກໍໄດ້ແອດນ້ອຍຫວາ? ລຸກແລ້ວ. ຫາກໍໄດ້ແອດນ້ອຍ. ຫາກໍໄດ້. ມາເຊີໄພເດ້. ໄປໄດ້ເບິ່ງເພື່ອນ. ມາເຊີໄພເດ້ນີ້. ອ່ະ ໄປທາງໃດລະ? ນ້ຳຢູ່ນີ້ເດ້. ໂດຍ ໂດຍ ໂດຍ. ອັນບໍ່ເປັນເລີຍ ຕາມສະບາຍເລີຍເນາະ ບໍ່ເປັນເລີຍ. ຕາມສະບາຍເລີຍ. ເຮັດອັນ ເພິ່ນເຮັດຮູບເນາະ. ອັນອີ່ແມ່ໄປໃສລະ? ລາວບໍ່ຢູ່ ລາວໄປປ່ອຍງົວຢູ່ພຸ້ນ. ອີ່ແຕ້ບໍ່ລຸກຊະ. ລຸກລະ. ເດັກກິນເດີ. ໂດຍ ໂດຍ. ເຮັດປູນາຢູ່ເຮືອນເນາະ. ໂດຍ ພີ່ນ້ອງ ຫຼານນ້ອຍເພິ່ນ ດຽວຈັກໜ້ອຍພີ່ນ້ອງ ດຽວຈັກໜ້ອຍເນາະ. ບັນຍາກາດຊ່ວງບ່າຍໆ ມັນຮ້ອນເລີຍ ຕອນນີ້ປະມານ ໂອ້ ເກືອບ 12 ໂມງພີ່ນ້ອງ ແດດຮ້ອນໆເລີຍເນາະ ຮ້ອນເປรี้ຍງໆເລີຍ. ເດ້ພີ່ນ້ອງ ນ້ອງປູນາເຫັນແລ້ວ. ອ້າວ ຄືສູງແທ້ ສູງແຕ່ດົນ ມັນສູງແຕ່ດົນ. ອ່ະ ຕາມສະບາຍເນາະ ຕາມສະບາຍເລີຍ. ນ້ອງປູນາ ພີ່ນ້ອງສາວບ້ານປຸງປ່າຕາມເຮົາ. ນ້ອງເອີຍ ຖາມມັນເລີຍ ຖ້າວ່າຊິເອົາມາກິນຢູ່ພີ້ ບໍ່ຢາກຊີມ ເອົາລະ ໃສ່ໃຫ້ກິນແດ່. ສະບາຍດີ. ນ້ອງປູນາ ດຽວເຕັ້ນຕິກຕັອກກັບອ້າຍນ້ອງນີ້ເນາະ. ບໍ່ ເສັດ. ອ້າຍຊິທ່ຽວມາຫາແຕ່ນ້ອງຜູ້ດຽວ. ມື້ນັ້ນອ້າຍ ຄ່ອຍໆເດີ ມາ ນ້ອງເຄີຍຂາຍເຫຼັກບໍ່? ບໍ່ເຄີຍຫວາ? ໜ້າຄືຊື່ໆເນາະ. ລາວເຫັນອັນນ້ອງປູນາ ແຕ່ວ່າມັນຢາກມືດໆໜ້ອຍໜຶ່ງເນາະ. ຢາກມືດໆ ອ້າຍລະຄິດວ່າເຈົ້າອັນຂາຍ. ສະບາຍດີ ສະບາຍດີ. ລຸງ ນັ່ງແມ່ ບໍ່ເຫັນແມ່ ນັ່ງລົງ ນັ່ງແມ່. ບໍ່ໄດ້ຂາຍ ມາໄດ້ມາແຕ່ຊ່ວງນີ້ ປິດຮຽນກະຊິເມືອບ້ານ ແລ້ວກະບໍ່ໄດ້ເຮັດແລ້ວ. ໂອ້ ກໍນຳເມືອ ບ້ານຫຍັງເກາະ? ທົ່ງແປ ນຳເມືອເນາະ ສຸກເນາະ. ນຳເມືອກໍໄດ້ບໍ່? ໂອ້ ບ້ານເພິ່ນແຮ່ງຄັກ ຢູ່ທົ່ງແປຫວາ? ໂດຍ ຢູ່ແຖວໃດພຸ້ນນະ? ແຖວໂຮງຮຽນປະຖົມ. ຍັງຈັກມື້ປິດຮຽນ? ໂຮງຮຽນປະຖົມ ຫຼາຍເດືອນຢູ່ບໍ່? ຍັງຫຼາຍຢູ່. ຍັງຫຼາຍ. ໂອ້ ໂຮງຮຽນປະຖົມບໍ່ແມ່ນອັນ ຫັ້ນມັນຂຶ້ນພູບໍ່ແມ່ນເນາະ? ຢູ່ໃນບ້ານພີ້ເນາະ. ໂດຍ ຢູ່ເທິງພູຫັ້ນລະໂຮງໝໍເນາະ ພຸ້ນນະເນາະ. ດຽວຖາມສາວໆນີ້ ກິນບໍ່ໝາກໂມ? ດຽວນາຈັ່ງໄປ ໄປຊ່ອຍວຽກ. ໄດ້ເຮັດສວນບໍ່? ກິນບໍ່ໝາກໂມ? ພຸ້ນນະ ຢູ່ບ້ານບໍ່? ຄິດວ່າເຮັດສວນສາລອກສາລີ ຊິໄປເສຍຫຍ້າຊ່ວຍ. ອີກແລ້ວບໍ່? ໂດດ ຊິເວົ້າຢອກເຮັດຫຍັງ ເວົ້າອີ່ຫຼີນີ້ລະ ໄປອີ່ຫຼີໂລດ. ບໍ່ໄດ້ເຮັດສວນຫຍັງເລີຍ. ລ້ຽງໄກ່ຢູ່ເນາະ. ເຮົາໄປກິນຢ່າງດຽວ. ເສັດ ໄປກິນໄກ່ເພິ່ນຢ່າງດຽວ ໄປກິນໄກ່ນ້ອງປູນາຢ່າງດຽວເລີຍ. ປູນາຮຽນຫ້ອງໃດກໍ? ມ.5 ຄືໃຫຍ່ແທ້ລະ ຄືສູງ. ຄືໂຕສູງອີ່ຫຼີເນາະ. ສູງ ແມັດເທົ່າໃດລະປູນາ? ແມັດ 65. ປາ ສູງກວ່າບໍ່ຕຽງອີກ. ເສັດ ແທ້ກໍ ນະ. ບໍ່ດີ ດຽວຂໍຢືນທຽບໜ້ອຍເດີ ໜ້ອຍໜຶ່ງ. ປາ ໂຕນ້ອຍໆໜຶ່ງວ່າແມັດ 65 ພີ່ນ້ອງເອີຍ. ເບິ່ງພີ່ນ້ອງ ມີກອງເຊຍອີກ. ປີກໍ 15 ແມ່ນບໍ່? ເບິ່ງນີ້ ຄັນຮອດ 18 ປີ ຊິບໍ່ສູງກວ່າ 2 ແມັດພຸ້ນບໍ່? ຫຸ່ນນາງແບບ ຫຸ່ນເປັນນາງແບບ. ພໍ່ແມ່ກໍສູງເນາະ. ພໍ່ແມ່ກໍສູງ. ຈາກກຳມະພັນ. ອໍ ໄດ້ສູງໄດ້ພໍ່ໄດ້ແມ່. ອັນງາມນີ້ໄດ້ໃຜ? ຮະ? ງາມນີ້ໄດ້ໃຜ? ນ້ອງປູນາ ເຮົາມາເບິ່ງມື້ນັ້ນມັນເປັນກາງຄືນ ພີ່ນ້ອງ ຄວາມອອຣານ້ອງກໍຈະບໍ່ອອກແມ່ນບໍ່? ຄົນມາເບິ່ງມື້ນີ້ຄື ໂອ້ ບັກງາມໆ ມາເບິ່ງມື້ນີ້ ເພາະວ່າມື້ນັ້ນມັນມືດໆ ແຕ່ວ່າກໍເຫັນຄວາມສະຫວ່າງຂອງຜິວພັນເພິ່ນຢູ່. ຕອນນັ້ນ ຕອນພວກເຮົາມາຊຸດກ່ອນ ຄັນພວກອ້າຍມາຖ່າຍປະຈຳໆນີ້ ບໍ່ຫາຍບໍ່? ບໍ່. ຖືວ່າມານີ້ມາຫານ້ອງປູນາຢ່າງດຽວເລີຍ. ອັນດຽວອ້າຍຖາມເບິ່ງຊິເບິ່ງ ດຽວຖ່າຍອັນນີ້ກ່ອນເດີ ໜ້ອຍໜຶ່ງເດີ ແປັບໜຶ່ງ. ເອົາ ນ້ອງປູນາລອງຊີມ. ນ້ອງປູນາຊີມສວຍໆ ອ້າຍເດີ. ນີ້ອ້າຍຊິຖາມ. ສະບາຍດີ. ໂດຍ ສະບາຍດີ. ນ້ອງປູນາຮຽນຢູ່ຫ້ອງໃດລະລູກ? ມ.5. ມ.5 ອາຍຸ 15 ປີ 15 ປີແລ້ວ. ເບິ່ງໂຕນ້ອຍໆ ແຕ່ວ່າສູງໆ ສູງຮ້ອຍເທົ່າໃດກໍນ້ອງວ່າ? 65. ແມ່ນ 65. ໂອ້ ເປົ້າໝາຍໃນຊີວິດເຮົາຢາກຮຽນຮອດຊັ້ນໃດ? ມ.7. ຈົບ ມ.7 ແລ້ວເຊົາ? ຈົບ ມ.7 ລະ ຖ້າມີຄົນສົ່ງລະ ຄວາມຝັນຢາກເປັນຕຳຫຼວດ. ໂອ້ ຄັນສົມມຸດມີແມ່ບຸນທຳ ຫຼືແມ່ຢູ່ຕ່າງປະເທດແບບຊີ້ນະ ຖ້າເພິ່ນບຸນທຳລູກໃຫ້ລູກໄດ້ຮຽນແບບນີ້ ລູກຊິຮຽນເນາະ. ຮຽນ ຕັ້ງໃຈຮຽນເນາະ. ຢາກເປັນຕຳຫຼວດ ຢາກຮຽນຕຳຫຼວດ ເປັນຫຍັງ? ມັກ. ດຽວຊິຖາມເພິ່ນອີກກ່ອນ. ໄດ້ ໄດ້. ນ້ອງພູນາເພິ່ນວ່າຢາກເປັນຕຳຫຼວດ ຖ້າຮຽນຈົບ ມ.7 ເນາະ ຖ້າມີທຶນ ມີຄົນສົ່ງເສີມກໍຊິຮຽນຕຳຫຼວດ ມັກຕຳຫຼວດ ຫຼື ບ່າວຕຳຫຼວດ ມັກ ມັກອາຊີບ ມັກອາຊີບ ໃຄແດ່ ໂອ້ ຕົກໃຈເບິດ ຄິດວ່າມັກບ່າວຕຳຫຼວດເຊີ ບໍ່ ໄດ້ເນາະ ຊິເປັນຕາສົ່ງເສີມໄປຢູ່ບໍ່ນະ ຄັນມັກເປັນຕຳຫຼວດນີ້ກໍຊິໄຄຢູ່. ເອົາ ຂໍໃຫ້ນ້ອງສົມຫວັງ ແລ້ວກໍພະຍາຍາມຫັ້ນແຫຼະເນາະ ພະຍາຍາມ ປົກກະຕິນີ້ ອັນນ່າ ເຮົາຮຽນຕຳຫຼວດຮຽນຢູ່ໃສ? ບ້ານເຮົາ ແຂວງເຮົາ ເມືອງເຮົາ ຮຽນຢູ່ແຖວວຽງ ຄືວ່າເຫັນຢູ່ປາກຊັນກໍມີ ນັກຮຽນ ນັກຮຽນນາຍສິບ ແມ່ນ ແຕ່ວ່າສ່ວນຫຼາຍເຂົາເຈົ້າຂຶ້ນຮຽນຢູ່ວຽງ ຂຶ້ນຮຽນຢູ່ວຽງຈັນເນາະ. ເອົາ ຍັງອີກ 2 ປີ ຖ້າວ່າເຮົາຍັງໄດ້ຕິດຕາມກັນຢູ່ໄປແບບຊີ້ເນາະ ກໍອາດຈະມີຜູ້ສົ່ງເສີມການສຶກສາກໍມີ ກໍຂໍໃຫ້ໂຊກດີ ໂຊກດີບໍ່ມີໜີ້. ເອົາ ລອງຊີມໃຫ້ນ້ອງປູນາຊີມເບິ່ງດູ ຊີມເບິ່ງດູ. ອ້າຍສຸກບໍ່ມີມືອັນກິນໄດ້ນີ້ ໄດ້ເອົາ ໄດ້ຈິມໃຫ້ລາວກິນໄດ້. ເຊັດ ໂດນຕະຫຼອດ ໂດນຕະຫຼອດ ໄປນຳອ້າຍຕຽງຄຳນີ້ໂດນຕະຫຼອດ ໂດນຕະຫຼອດ. ຫວານບໍ່ລູກ? ຫວານ ນ່າ ເຫັນບໍ່? ປູນາມີອ້າຍນ້ອງຈັກຄົນລະ? ມີຄົນໜຶ່ງ ມີແຕ່ນ້ອງຊາຍ ບໍ່ມີອ້າຍ ບໍ່ມີເອື້ອຍ. ອັນນີ້ລູກກົກ ລູກສາວຫຼ້າອີກເດ້ນີ້ເນາະ ລູກສາວດຽວເດ້. ດຽວໄວ້ໂອກາດໜ້າເຮົາມີໂອກາດ ເຮົາຊິໄປເບິ່ງບ້ານເຮືອນເພິ່ນເນາະ. ໂດຍ ກໍຊິພະຍາຍາມສົ່ງໃຫ້ແມ່ໆເພິ່ນ ດຽວຊິອະທິບາຍໃຫ້ເພິ່ນຟັງວ່ານ້ອງປູນາມີຄວາມຝັນຢາກໄປຮຽນຕຳຫຼວດ. ບາງທີເພິ່ນ ບາງທີມີບັນດາແມ່ໆເພິ່ນຮັບເປັນອຸປະກາລະ ເປັນແບບບຸດບຸນທຳຫັ້ນນະ ເປັນລູກບຸນທຳ ບາງທີກໍດົນໆ 4-5 ປີ ເພິ່ນຈັ່ງບິນມາຢ້ຽມຢາມລູກເທື່ອໜຶ່ງ ບາງທີເພິ່ນກໍບໍ່ໄດ້ວ່າເປັນລູກແລ້ວຊິເອົາໄປນຳອີ່ຫຍັງ ບໍ່ແມ່ນເນາະ ກໍຢູ່ນຳ ຢູ່ເຮົານີ້ແຫຼະ. ເພິ່ນຢາກໃຫ້ ເພິ່ນສົ່ງເສີມວ່າເລື່ອງຢາກໃຫ້ແມ່ຍິງມີຄວາມຮູ້ຄວາມສາມາດ ແລ້ວກໍເອີ້ນວ່າສ້າງອາຊີບດ້ວຍຕົວເອງໄດ້ ຫາລ້ຽງຕົວເອງໄດ້ເນາະ. ຂໍໃຫ້ເກີດມາງາມ ເບິ່ງດູ ຄົນງາມຍັງເຕັມພຸ້ນພີ່ນ້ອງ. ສອງ ສີ່ ຫົກສາວມື້ນີ້ ແປັບດຽວເປັນສາວໝົດແລ້ວບໍ? ເບິ່ງໆ ຊິຖ່າຍຮູບໄວ້ກ່ອນເດີ. ຍິ້ມງາມໆ ລູກເດີ ຍິ້ມງາມໆ ຮຽນຄືເກົ່າລູກ ຮຽນຄືເກົ່າ ຍິ້ມງາມໆ. ມີແຕ່ຜູ້ສາວ. ນ້ອງປູນານຳເດີ. ອີກນິດໜຶ່ງ. ໂອ້ຍ ສວຍມາກ. ຈິມ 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 ຈິມຕອນໜຶ່ງ. ເອົາ ບ່າວສຸກ ເອົາອັນນັ້ນມາໃຫ້ນ້ອງແດ່. ເອົາໝາກແຕງ. ມັນຈັ່ງເປັນໝາກແຕງໂມຫັ້ນນະ. ໝາກແຕງເລີຍ ມີໝາກໂມອີກເນາະ. ໂດຍໆ ກິນມາລູກ. ດຽວເອົາໝາກແຕງມາໃຫ້ນ້ອງປູນາ. ກິນເລີຍ ກິນເລີຍ ກິນເລີຍ. ກິນເລີຍ ຕ້ອງຊື່ ໄດ້ນະ. ນ້ອງປູນາ. ບ່າວສຸກມີຂອງມາຝາກ. ໂດຍ ໂດຍ ແຕງ. ບໍ່ແມ່ນອັນເພິ່ນກະປູກຢູ່ບໍ່ໝາກແຕງເຮືອນ? ປ້າໄດ້ປູກບໍ່? ບໍ່ໄດ້ເຮັດສວນເລີຍ. ພໍດີເນາະ. ພໍດີເລີຍ ໄດ້ໄວ້ຕຳ ຢາກຕຳກໍໄດ້ ຢາກເອົາໃຫ້ແລ້ວ ແລ້ວກໍເພິ່ນຊິແກງກໍໄດ້. ແຕ່ວ່າປົກກະຕິລາວຢູ່ເຮືອນ ແຕ່ມື້ນີ້ລາວບໍ່ຢູ່ເຮືອນ. ລາວໄປສົ່ງຕົວງົວ. ປ້າເນາະ ປ້າຫຍັງກໍແພງເດ້ເນາະ. ແປງ ແປງເນາະ. ແປງ ແປງເນາະ ບໍ່ແມ່ນແພງ ແປງ ປ້າແປງ. ແປງກໍແມ່ນແພງຄືດຽວໄດ໋ ຖ້າແມ່ນໄທແມ່ນເນາະ ລະເອີ້ນແປງ ແຕ່ວ່າແພງ. ດຽວອ້າຍຂໍອະນຸຍາດຖາມນ້ອງອີກຢ່າງໜຶ່ງ ຄືຢູ່ໂຮງຮຽນນ້ອງມີຈັກຄົນລະ? ບໍ່ຮູ້ ຄ່າວໆ ມີ ບໍ່ ອັນຢູ່ຫ້ອງ ເອົາຢູ່ຫ້ອງ ຫ້ອງນ້ອງ ຊັ້ນຮຽນນ້ອງ ມີ 21 ຄົນ. 21 ຄົນ. ໄດ້ທີ່ຕ່ຳສຸດທີ່ເທົ່າໃດ? ທີສາມ. ໂອ້ ໂອ້ຍ ແມ່ນ ໄດ້ທີໜຶ່ງ ທີສອງ ທີສາມ. ມີແຕ່ທີໜຶ່ງ ນະ. ສ່ວນຫຼາຍບໍ່ ເອົາ ນີ້ ນັກຮຽນຈັກຄົນເກາະ? 21. 21 ຄົນ. ແລ້ວເສັງແຕ່ລະເດືອນນະໄດ້ທີ່ ທີໜຶ່ງ ຊັ້ນກໍທີສາມ. ອັນໜ້ອຍສຸດນີ້ທີໜຶ່ງ ແລະ ຫຼາຍສຸດທີສາມ. ນີ້ຖະໜັດວິຊາໃດຫຼາຍທີ່ສຸດ? ພາສາລາວວັນນະຄະດີ. ພາສາລາວວັນນະຄະດີ ສະແດງວ່າປະເພດຮັດແຕ່ງອີ່ຫຍັງນີ້ເກັ່ງແຫຼະ. ພໍໄດ້ ພໍໄດ້. ສົນໃຈແບບຮຽນພາສາຕ່າງປະເທດນຳບໍ່? ສົນໃຈ ຢາກຮຽນພາສາອັງກິດ. ພາສາອັງກິດ ກັບພາສາຈີນ. ພາສາຈີນ. ນີ້ຮາວ Hello. Do you have girlfriend? ປະມານນັ້ນ ຮູ້ບໍ່? ອ້າຍບໍ່ຢອກຊື່ດອກ. ກະດີເດ້ ຖ້າວ່າໄດ້ຮຽນພາສາຕ່າງປະເທດນີ້ ຖືວ່າສົມຄວນລະ ມະຫາອຳນາດດ້ານພາສາຊຸມື້ນີ້ກະແມ່ນພາສາຈີນກັບພາສາອັງກິດຫັ້ນແຫຼະ ສຳຄັນສຸດເລີຍ. ຂໍໃຫ້ນ້ອງເພິ່ນໄດ້ຮຽນຕາມທີ່ເພິ່ນຕ້ອງການເນາະ. ໂອ້ ເສັງໄດ້ທີໜຶ່ງ ທີສອງ ທີສອງເຄີຍໄດ້ບໍ່? ເຄີຍ. ທີສາມ. ເດືອນໜຶ່ງ ເດືອນນີ້ໄດ້ທີສອງ. ເດືອນນີ້ໄດ້ທີສາມ ແຕ່ຕອນເສັງພາກຮຽນໜຶ່ງອະໄດ້ທີໜຶ່ງ. ເດ້ ເປັນຄືບໍ່ຕຽງເລີຍ. ບາງເທື່ອປະຈຳເດືອນນີ້ອາດຈະໄດ້ມີຄົນຍາດຢູ່ ແຕ່ພາກຮຽນໜຶ່ງນີ້ຕ້ອງມາແລ້ວແຫຼະ ທີໜຶ່ງແລ້ວແຫຼະ. ພາກຮຽນສອງກໍແມ່ນທີໜຶ່ງແລ້ວແຫຼະ ບໍ່ຊັ້ນກໍທີສອງ. ສ່ຳຫັ້ນ. ຈັກປີແລ້ວກໍມາຮຽນຢູ່ພີ້? ປີ ຫາກໍຍ້າຍມາປີ ຫາກໍຍ້າຍມາ. ເອົ້າ ເຂົາເຈົ້າຊິບໍ່ສັ່ງບໍ່? ຄືມາຍາດເອົາທີ່ຂ້ອຍ ແຕ່ກ່ອນຂ້ອຍເຄີຍໄດ້ທີໜຶ່ງ ເຈົ້າມາແລ້ວຂ້ອຍບໍ່ໄດ້ທີໜຶ່ງເລີຍ. ກິນແຕງໂມ ກິນແຕງໂມ. ສ່ວນຫຼາຍຄູ່ແຂ່ງຜູ້ຍິງຜູ້ຊາຍລູກ? ຜູ້ຍິງກໍມີ ຜູ້ຊາຍກໍມີ. ທີ່ວ່າໄດ້ທີໜຶ່ງທີສອງນຳກັນໄດ້. ແຕ່ວ່າ ສ່ວນຫຼາຍກໍມີແຕ່ຜູ້ຍິງ. ສ່ວນຫຼາຍກໍມີແຕ່ຜູ້ຍິງເນາະ. ເປັນຕາໜ້າສົ່ງເສີມ. ເອົາ ດີໆ ຕັ້ງໃຈຮຽນ ຮັກສາມູນເຊື້ອການຮຽນເກັ່ງຂອງນ້ອງຕະຫຼອດໄປເດີ. ຕັ້ງໃຈຮຽນໄປເລື້ອຍໆ. ຖ່າຍຮູບອີກກ່ອນແປັບໜຶ່ງ. ເອົາ ບໍ່ສຸກ ຂ້ອຍຄືຈັບຍາກແທ້ ບໍ່ສຸກ. ບໍ່ສຸກຈັບກ້ອງອັນນີ້ໃຫ້ຂ້ອຍນຳ. ຄັນນ້ອງບໍ່ໄດ້ແຕ່ງໜ້າເດ້ນີ້. ມີດເອົາອອກກ່ອນ. ຈັກໜ້ອຍເພິ່ນຊິວ່າສວຍ ຈັກໜ້ອຍເພິ່ນຊິວ່າອັນນ່າ ສວຍພ້ອມອັນອີ່ຫຍັງເກາະ. ໜ້າທຳມະຊາດເນາະ. ໜ້າທຳມະຊາດ. ທາປາກ ແບບວ່າສີອອກຊົມພູນິດໆ ມັນເປັນສິລະປະອີກແມ່ນບໍ່? ມັກຮ້ອງເພງບໍ່? ບໍ່ມັກຮ້ອງເພງ ແຕ່ວ່າມັກຟ້ອນ. ມັກຟ້ອນ ຟ້ອນໃຫ້ເບິ່ງແດ່. ເອົາ ລົບກວນນ້ອງໆ ຈັກໜ້ອຍເຮົາຊິບໍ່ຮອດບ້ານອັນນັ້ນຈັກເທື່ອແລ້ວເນາະ. ກະດີໃຈພີ່ນ້ອງທີ່ໄດ້ມາແວະນ້ອງປູນາເທື່ອນີ້ ກະຖືວ່າປະສົບຜົນສຳເລັດເນາະ ຫຼັງຈາກທີ່ເຮົາຕຽມທີ່ຈະເດີນທາງໄປຫານ້ອງແອນນາ ກໍເລີຍມາເຈີນ້ອງ ກໍເລີຍວ່າບໍ່ໄດ້ນັດນ້ອງປູນາໄວ້ ແຕ່ວ່າ ເຊີໄພ ເຊີໄພ ບ່າວຕຽງເຊີໄພຕະຫຼອດເນາະ. ໄດ້ຮູ້ຈັກນ້ອງກັນມາຄັ້ງກ່ອນເນາະ ມາຄັ້ງນີ້ກໍຊິໄດ້ຈອງໄວ້ເປັນແບບນາງເອກໄວ້ກ່ອນ. ດຽວຊິມາເຮັດສັນຍາ ມາເຊັນສັນຍາໄວ້ເລີຍ. ນັບຕັ້ງແຕ່ມື້ນີ້ຈົນໄປຮອດຈົບ ມ.7. ເອົານ້ຳເອົາໄປໃຫ້ເພິ່ນກິນນະແມ່. ດຽວຈະຖ່າຍທຳໄປເລື້ອຍໆ ເລື້ອຍໆເນາະພີ່ນ້ອງເນາະ. ຫວັງວ່າເພິ່ນປິດຮຽນ ເຮົາຄົງຊິມີໂອກາດໄປຢ້ຽມຢາມບ້ານເພິ່ນເນາະ. ໂດຍ. ຕ້ອນຮັບຢູ່ເນາະ. ມີບ່ອນໃຫ້ພັກຢູ່ບໍ່? ມີ. ຄອກໄກ່. ເຮືອນ. ບໍ່ຕຽງ ບໍ່ຮູ້ວ່າໄດ໋ ບາງເທື່ອບໍ່ກ້ານອນກໍມີເດ້ເນາະ. ນີ້ແນ່ ທົ່ງແປຢູ່ແນ່. ມີບ້ານພັກເດ້. ຖ້າອ້າຍບໍ່ກ້ານອນ ມັນໄກຢູ່ ໄປກັບສະບາຍ. ໂອ້ ກ້າລະ ກ້າ ກ້າ ກ້າ. ບໍ່ ມັນ ທີ່ຈິງແຖວນີ້ມັນກໍໄປກັບໄດ້ຢູ່ ມັນບໍ່ໄກ. 10 ກິໂລ 10 ກວ່າກິໂລໜ້ອຍໜຶ່ງເນາະ. 10 ກວ່າກິໂລ ສະບາຍ. ວ້າ ຜູ້ສາວນ້ອຍພຸ້ນນະ ເອົານ້ຳບໍ່ ເອົານ້ຳມາໃຫ້. ປ້າ ໂຕ ຮູ້ຄວາມແທ້. ສາວຫຍັງເກາະ? ຮະ? ສາວມຸກ. ໃຫຍ່ມານີ້ກໍສວຍເໝືອນກັນນະ. ງາມເດ້ ນ້ອງມຸກກໍໄດ້. ກິນເຂົ້າທ່ຽງແລ້ວບໍ່ລະ? ກິນແລ້ວ. ກິນແລ້ວ. ກິນກັບຫຍັງ? ກິນກັບຊຸບຜັກ. ກິນກັບຊຸບຜັກ. ໂອ້ ຄັນກິນກັບຊຸບຜັກຍັງງາມປານນີ້ເນາະ. ຄັນກິນອັນນ່າ ມະເຂືອເທດ ແຮງຊິງາມກວ່ານີ້. ເດີ ມັກຫຼິ້ນຫະ. ຖາມອ້າຍລູກ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ອ້າຍກິນແລ້ວ ອ້າຍກິນແລ້ວ ກິນອີ່ມແລ້ວນີ້. ມີໝາກແຕງ ມີໝາກໂມ ລວມໆກັນເພິ່ນເອີ້ນແບບບັກແຕງໂມ. ອັນນີ້ໝາກຫຍັງນ້ອງ? ໝາກຫຼອດ. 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 ເອົາຂະໜໍ່ກໍໄດ້ ເອົາຂະໜໍ່ໃຫ້ໃສ່ອັນນັ້ນມາຊີມລອງເບິ່ງ. ຈີມເນາະ ບໍ່ສຸກ. ຈີມເບິ່ງ ໝາກຫຼອດ ຊື້ບໍ່ ຫຼືໄປເກັບເອົາ? ໂອ້ ດຽວຈັກໜ້ອຍໃຫ້ນ້ອງແຕ່ງແຈ່ວມາໜ້ອຍໜຶ່ງ ດຽວບໍ່ຕຽງຊິຈີມໝາກຫຼອດກ່ອນໜ້ອຍໜຶ່ງເນາະລະ. ຈີມກ່ອນກວ່າ. ແມ່ນ. ເອົາ ບໍ່ສຸກ ຈັບເບິ່ງດູ. ໂອ້ຍ ຈີມແຈ່ວເພິ່ນກ່ອນເດີ. ກິນໄປເລີຍຕິ ອັນນີ້ນະ. ເອົາ ຄັນບໍ່ຢາກກິນແບບນັ້ນກໍເອົາມີດປາດກໍໄດ້. ເອົາແກ່ນມັນເນາະ. ແຕ່ວ່າກິນກໍໄດ້ແກ່ນມັນ ແຕ່ວ່າເປັນອັນໃດ? ຕົ້ມ. ເອົາມີດອັນນັ້ນແມ່. ມີດປາດ. ເອົາມີດອັນນັ້ນ ເອົາໄມ້ກິນແຂ້ວຈ້ຳເອົານັ້ນເລີຍ. ສົ້ມ. ພີ່ນ້ອງເຄີຍເຫັນບໍ່ ຕາສົ້ມ? ອັນນີ້ລະຕາສົ້ມ. ນ້ອງເຮັດເປັນບໍ່ ຕາສົ້ມຕາຫວານ? ຮະ? ຕາສົ້ມນີ້ ເຮັດຕາຫວານດູ. ເຮັດຕາຫວານ. ດຽວໆ ຍັງໃສ່ນ້ອງນະ. ດຽວຊິອັນບອກນ້ອງເຮັດ. ຕາສົ້ມຕາຫວານ. ນີ້ ນ້ອງປູນາ ນ້ອງປູນາເຄີຍເຮັດຕາສົ້ມຕາຫວານບໍ່? ເຄີຍເຮັດຕາສົ້ມບໍ່? ສົມມຸດເວລານ້ອງເຫັນຜູ້ບ່າວຫັ້ນນະ ເຮັດຕາສົ້ມຕາຫວານໃສ່ແບບນີ້ນະ ເຄີຍບໍ່? ຄັນຢາກເປັນຕາສົ້ມ ນ້ອງຊີມເບິ່ງດູ ຊີມອັນນີ້ ແລ້ວຊິເຫັນຕາສົ້ມ. ອັນນີ້ ເອົາຊິປາດ ເອົາ ຊິປາດເອົາ. ດຽວຖ້າເບິ່ງນ້ອງເຮັດຕາສົ້ມເດີ. ຄັນບໍ່ເປັນຕ້ອງເອົາສົ້ມໃຫ້ກິນ. ຍຳເລີຍ ຍຳບວບໆເລີຍ ຕາສົ້ມເດີ. ເຫັນໄໝ ເຮັດຕາສົ້ມ. ເຮັດຕາຫວານໄດ້ໄໝ? ລອງເຮັດຕາຫວານໃຫ້ບ່າວສຸກເບິ່ງດູ. ເສັດ ເສັດ. ຍັງບໍ່ເປັນດອກ ຍັງຮຽນຢູ່. ຕ້ອງຈົບຮຽນກ່ອນ ຈັ່ງເຮັດຕາສົ້ມຕາຫວານເປັນເນາະ. ບ່າວສຸກນີ້ເກັ່ງໃດ໋. ນີ້ໄປນຳອ້າຍຕຽງຫັ້ນ ມີຜູ້ສາວຕັ້ງແຕ່ໄຊຍະບູລີ ຈົນຮອດສະຫວັນນະເຂດ ແຕ່ບໍ່ ເອົາເບີມາທຸກຄົນ ແຕ່ບໍ່ເຄີຍໂທຫາ. ແມ່ນບໍ່ ບ່າວສຸກ? ທຸກຄົນ. ບໍ່ປານນັ້ນ ບໍ່ປານນັ້ນ. ອ່ະ ດຽວລົບກວນນ້ອງສ່ຳນີ້ກ່ອນ. ຂອບໃຈຫຼາຍໆ ສຳລັບແຕ່ງສົ້ມໃຫ້ພວກອ້າຍກິນເດີ. ໂດຍ. ອ້າຍຍັງມີບ່ອນໄປຕໍ່. ຂອບໃຈຫຼາຍໆ ທີ່ຕ້ອນຮັບ ຮັບແຂກຮັບຄົນ ຖືວ່າຮັກສາມູນເຊື້ອການເປັນແມ່ຍິງລາວແບບນີ້ໄປເລື້ອຍໆ ແລ້ວກະຮັກສາມູນເຊື້ອການຮຽນເກັ່ງ ຕັ້ງໃຈຮຽນໄປເລື້ອຍໆ. ຄົນເຮົາຖ້າຕັ້ງໃຈຮຽນ ມີຄວາມຝັນໄວ້ໃນໂຕແລ້ວ ມື້ໜຶ່ງຕ້ອງປະສົບຜົນສຳເລັດແນ່ນອນນ້ອງຫຼ້າ. ອ້າຍຂໍອວຍພອນໃຫ້ນ້ອງປະສົບຜົນສຳເລັດ ໄດ້ເປັນຕຳຫຼວດດັ່ງທີ່ຫວັງ. ໄປ ແຕ່ເຮົາ ໄປເນາະ ແລ້ວເຮົາກໍເອົາກຽມອອກເດີນທາງ ເດີນ້ອງຫຼ້າເດີ. ດຽວອ້າຍອອກໄປ ເດີນທາງກັບໄປກ່ອນ. ຂອບໃຈເດີນ້ອງປູນາ.